ສະບາຍດີຍາມແລງເດີ້ ບ່າວສອງພາທຸກຄົນມາເບິ່ງມາຊົມຜັກປັງເນາະ ຜັກປັງ ໃນຊ່ວງບັນຍາກາດຍາມແລງເນາະ. ຝົນຕົກມາແລ້ວກໍງາມ ຕົ້ນໃຫຍ່ຕົ້ນອວບຕົ້ນງາມນີ້ທຸກຄົນ ຜັກປັງເນາະ. ອັນນີ້ຜັກປັງ ເອົາມາແຕ່ອັນຢູ່ໄທພຸ້ນໃດ໋ເນາະທຸກຄົນ. ເອົາມາແຕ່ປະເທດໄທເນາະ ຜັກປັງ ມັນຈະເປັນເມັດເນາະ ເປັນເມັດແບບວ່າເປັນມະເລັດ ແລ້ວກໍເອົາມາຫວ່ານເນາະ ເອົາມາຫວ່ານແລ້ວກໍມັນຈະອອກມາເປັນພຸ່ມແບບນີ້ເລີຍ. ຖືວ່າງາມດົກດີ ອອກດີ. ມັນຈະມີສອງຊະນິດ ອັນນີ້ເປັນຕົ້ນຜັກປັງຊະນິດໃຫຍ່ເນາະ. ເຫັນບໍ່ທຸກຄົນ ຕົ້ນຂອງເຂົາມັນຈະໃຫຍ່ ແລ້ວກໍອວບໆ ແລ້ວກໍໃບໜາ ແລ້ວກໍຊະນິດນ້ອຍ ຕົ້ນນ້ອຍມັນກໍຈະໃບແບບນ້ອຍໆເນາະ ແຫຼບໆ ບາງໆ. ແລ້ວກໍເຄືອໂຕນີ້ມັນຈະໃຫຍ່ ແລ້ວກໍພັນ ເອົາໄມ້ປັກລົງມັນນະ ພັນຂຶ້ນເອງເນາະ ນີ້ພັນຂຶ້ນ ພັນຂຶ້ນແບບນີ້ເນາະ. ມັນຂຶ້ນ ມັນພັນເອົາເອງເລີຍທຸກຄົນນີ້ ມັນພັນໄມ້ເອົາເອງເນາະ. ຖືວ່າຍອດນີ້ມັນງາມສູງ. ແຕ່ບ່າວສອງບໍ່ຮູ້ວ່າຊະນິດຈະໃຫຍ່ນີ້ມັນຊິເປັນເຄືອ ຫຼືວ່າມັນຊິພັນຂຶ້ນໃໝ່ຫຼືບໍ່ເນາະ ກໍບໍ່ຮູ້ຄືກັນ. ບໍ່ຄືອັນຊະນິດຜັກປັງນ້ອຍນະ ມັນຈະຍອດນ້ອຍແລ້ວມັນຈະພັນຂຶ້ນດີ ລັກສະນະແບບນີ້ເນາະ. ຫຼາຍຕົ້ນຢູ່ ອວບໆ ງາມໆ ທັງນັ້ນເລີຍ. ຫຼາຍຄົນອາດຈະຮູ້ຈັກຜັກປັງ ແລ້ວກໍເຄີຍກິນ ກິນໝາກ ກິນໝາກກິນໜ່ວຍມັນເນາະ. ມັນຈະເປັນແບບວ່າ ເປັນເມັດໜ່ວຍຕຸ່ມໆ.